ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານບ່າວຕູນນ້ອງບອງຄືເກົ່າ ພີ່ນ້ອງເນາະ. ກະແຕ່ເຊົ້າໆ ພີ່ນ້ອງເອີຍ ມື້ນີ້ຕື່ນເຊົ້າ ມື້ນີ້ ແລ້ວກະຖ່າຍຄລິບຕັ້ງແຕ່ເຊົ້າໆເລີຍ ພີ່ນ້ອງນີ້. ໂອ້ ຕາເວັນຍັງບໍ່ທັນໄດ້ຂຶ້ນແຕ່ດິນຊ້ຳ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ກະບໍ່ໄດ້ຍິນສຽງປານໃດເດີພີ່ນ້ອງ ເພາະວ່າລືມຖືໄມມາ. ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ພໍດີບ່າວຕູນໄດ້ສັ່ງຊື້ອັນນ່າ ເຊີລາກັບໄມ້ແປ້ນລົມ. ພໍດີຕອນນີ້ທາງທີມງານເພິ່ນກຳລັງເອົາມາສົ່ງພີ່ນ້ອງ. ເອົາ ໃນລະຫວ່າງການລໍຖ້າທີມງານ ຫຼືວ່າພະນັກງານເພິ່ນເອົາໄມ້ເຊີລາ ຫຼືວ່າໄມ້ແປ້ນລົມມາສົ່ງ ກະອັບເດດເບິ່ງ ເພາະວ່າມື້ນີ້ທີມງານພີ່ນ້ອງເພິ່ນກໍມາເຮັດແຕ່ເຊົ້າໆຄືກັນພີ່ນ້ອງ. ບ່າວຕູນກໍໄດ້ຖ່າຍແຕ່ເຊົ້າໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຈັກເລັກຈັກນ້ອຍພີ່ນ້ອງ ເພາະວ່າມື້ວານນີ້ມັນມືດມັນຄ່ຳ ບ່າວຕູນກໍບໍ່ຄ່ອຍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫຼາຍປານໃດພີ່ນ້ອງເອີຍ. ມື້ນີ້ນີ້ບໍ່ຮູ້ວ່າຈັກຄົນ ມື້ວານນີ້ຄ່ອນຂ້າງວ່າຫຼາຍຄົນແດ່ມື້ວານນີ້ ແຕ່ວ່າມື້ນີ້ບໍ່ຮູ້ວ່າພີ່ນ້ອງຈະມາຈັກຄົນພີ່ນ້ອງ. ເປັນຫ່ວງແຕ່ນຳສັງກະສີເທິງຫັ້ນແຫຼະ ຊິເອົາຂຶ້ນຈັ່ງໃດ. ມື້ວານນີ້ຫຼາຍຄົນແທ້ແດ່ ຜູ້ໜຶ່ງຈັບເລັກ ຜູ້ໜຶ່ງຈັບນ້ອຍ. ນີ້ ອັນນີ້ກຳລັງໃສ່ສັງກະສີແຜ່ນສຸດທ້າຍ. ຫຼັງຈາກໃສ່ສັງກະສີອັນນີ້ກໍຄືຕັດອັນນີ້ອອກເລີຍ ແລ້ວກໍຕິດປານລົມຕົວນີ້. ຄືເບື້ອງນີ້ນີ້ ໂຕນີ້ມັນຈະແອ່ນແຕ່ນີ້ໄປພຸ້ນກໍໄດ້ ຕັ້ງແຕ່ນີ້ໄປພຸ້ນຫັ້ນແຫຼະໂຕນີ້ ເພາະວ່າບັດແຜ່ນສຸດທ້າຍເບື້ອງນັ້ນ ມັນເຫຼືອສ່ຳໃດກໍສາມາດຕັດອອກໄດ້ ມັນບໍ່ຕ່າງຫຍັງກັບເບື້ອງນີ້. ເບື້ອງນີ້ຄືກັນພີ່ນ້ອງເນາະ ມັນເຫຼືອສ່ຳໃດກໍຕັດອອກ ມັນເຫຼືອຈາກຄວາມທີ່ຕ້ອງການຂອງເຮົາ ຕ້ອງການວ່າມັນໃຫ້ອອກ ໂຕນີ້ມັນໃຫ້ອອກໜ້ອຍຫຼາຍສ່ຳໃດ ປະມານນັ້ນພີ່ນ້ອງເດີ. ມາສອງຄົນ ນ້າບ່າວກັບອ້າຍພີ່ນ້ອງ ນ້າບ່າວບ່າວຕູນກັບອ້າຍ. ໂອ້ ຍັງຖົງໜຶ່ງ ຈະຄົບຈະເຫຼືອ. ເພິ່ນຊິຈອດຢູ່ເທິງ ຫຼືວ່າຊິຕັດເປັນຫຍັງຈັກຢ່າງນັ້ນແຫຼະພີ່ນ້ອງເອີຍ. ອັນນີ້ອ້າຍບ່າວຕູນເພິ່ນວ່າເພິ່ນບໍ່ມີສົ່ງ ສົ່ງແບບວ່າເຮັດວຽກ ເພິ່ນວ່າບໍ່ມີສົ່ງເຮັດວຽກ ບ່າວຕູນກໍເອົາສົ່ງໃຫ້ ເອົາສົ່ງບ່າວຕູນໃຫ້. ພໍດີມື້ເຊົ້ານີ້ບໍ່ເຫັນເພິ່ນນຸ່ງ ແລ້ວບ່າວຕູນກໍຖາມວ່າ ເປັນຫຍັງຄືບໍ່ນຸ່ງສົ່ງແຕ່ເອົາໃຫ້? ເສຍດາຍເພິ່ນວ່າ ເອົາໄວ້ ເກັບໄວ້ ເສຍດາຍເພິ່ນວ່າ. ບ່າວຕູນກະຢູ່ນີ້ແຫຼະ ເພື່ອເພິ່ນເອີ້ນ ເພື່ອເພິ່ນຢາກໃຊ້. ດຽວໃຫ້ພີ່ນ້ອງໄດ້ເບິ່ງຢູ່ນີ້. Jom terus pedak. ນີ້ຫຼັງຈາກກັນພະນັກງານເພິ່ນມາສົ່ງໄມ້ແລ້ວ ແລ້ວກະບ່າວຕູນຊິອອກເມືອໃນເມືອງ ພີ່ນ້ອງ ໄປຊື້ຂອງກິນຂອງຢາກ ແລ້ວກະຊິໄປເອົາຊ່ອງລົມເລີຍ ເພາະວ່າບ່າວຕູນໄດ້ສັ່ງຊ່ອງລົມ ປານນີ້ໜ້າຈະແລ້ວແລ້ວ. ອັນນີ້ຫຼານ ຫຼານກົກເນາະ ນີ້ຫຼານກົກບ່າວຕູນເລີຍນີ້ ລູກຂອງອ້າຍຜູ້ນີ້ ມາຊ່ອຍຜູ້ລະເລັກຜູ້ລະນ້ອຍ. ນີ້ຊາວບ້ານກຳລັງໄປຮົ້ວໄປສວນ ວ່າແຕ່ ລະວັງເດີ ເຢັນໆກໍໄດ້ ເຢັນໆກໍໄດ້. Wai thop ah. Nyo chek dang lai thop dah. Khư kân lăt. Wai, wai, ye. Ye, nam kơ pe me sai ye. ມັນຊັອດພີ່ນ້ອງ ປົກກະຕິຂອງມືຈອດຢູ່ແລ້ວ ຕ້ອງໄດ້ຮັບ ຕ້ອງໄດ້ມີປະສົບການແບບນີ້ພີ່ນ້ອງ. ຊັອດກໍບໍ່ໄດ້ຊັອດແຮງດອກ ເພາະວ່າໄຟມັນເຂົ້າໃສ່ທູບຈອດເຫຼັກເດ້. ເລື່ອງຈອດນີ້ ທີມງານຈອດໄດ້ເບິດທຸກຄົນ ແຕ່ ຕ່ວ່າຈອດງາມ ຈອດແຂງແຮງອີກເລື່ອງໜຶ່ງ ແຕ່ວ່າກະສ່ຳເຫຼັກມັນຕິດຕົວນີ້ແຫຼະພີ່ນ້ອງເອີຍ. ເລິກກະດອຍ ເຂດເລິກກະດອຍ ເລິກກະໃນນອກ ປະຕູນຖາມວ່າເຂດນີ້ເຂດເບື້ອງໃດ? ເຂດເບື້ອງໃດ? ເບື້ອງໃນຫຼືເບື້ອງນອກ? ຫຼັງຄານີ້ພີ່ນ້ອງ ຫຼັງຄານີ້ ຫຼັງຄາເຮືອນຄົວຈະຫຍັບເຂົ້າໜ້ອຍໜຶ່ງ ຫຼັງຄາເຮືອນໃຫຍ່ຈະອອກໜ້ອຍໜຶ່ງ. ໃສ່ປັ້ນລົມຂ້າງພີ່ນ້ອງເອີຍ. ຕອນນີ້ກໍຍັງປາດທ້າຍ ເພື່ອໃຫ້ມັນເປັນມຸມ. ກະເວກຣາ ອາຍ ນີ້ແມ່ນແຕ່ງກໍຕຳແໜ່ງວ່າ ຕຳແໜ່ງເລີຍ. ສອງສາມ ນີ້ ຕິດພັດລົມຂ້າງ. ມາແລ້ວພີ່ນ້ອງເອີຍ ມານີ້ເບິ່ງ ນ້ອງບອງມາຈັບນີ້ ມາຈັບກ້ອງຊິ ຖອຍມາເລີຍ ຖອຍມາເລີຍ ຖອຍເລີຍ. ໃສ່ນີ້ ໃສ່ນີ້ກໍໄດ້. ສະບາຍດີອ້າຍຫວຽດ ບໍ່ແມ່ນ ນ້ອງຫວຽດ. ເຈົ້າ ສະບາຍດີເດີ. ໂດຍ ສະບາຍດີ. ຈັບໄປນະ ຊິເອົາໄມ້ລົງນຳຫວຽດເພິ່ນ. ກຳລັກຊິເດເນີຕູນນິດເອ. ໂຕນີ້ໂຕຂອງກິນຂ້ອຍຈ່າຍເດີ ໂຕຂອງເຮົາຈະເນາະ ຂ້ອຍອົບ ຂ້ອຍສຸ່ງນີ້ນະ ໂຕຂອງກິນຂ້ອຍຈ່າຍແລ້ວ. ກິນຈະຈ່າຍໃຫ້ແລ້ວເນາະ. ເອີ. ເອີ ກັບກ່ອນເດີ. ໂອເຄ ໂອເຄ ດຽວສົ່ງບິນມາໃຫ້ເດີ. ຄືຢູ່ ບິນອັນນີ້ຄືຢູ່ຮ້ານໜຶ່ງ ແຕ່ວ່າຢູ່ຮ້ານເພິ່ນບໍ່ມີ ມີແຕ່ວ່າຂະໜາດໃຫຍ່ ບໍ່ມີຂະໜາດນ້ອຍ ກໍຄືປານລົມ ໄມ້ປານລົມ ກໍເລີຍເອົານຳຮ້ານອີກຮ້ານໜຶ່ງ ເພາະວ່າໂທບອກເພິ່ນໄປເອົາຢູ່ຮ້ານເລີຍ ເງິນເພິ່ນຈ່າຍລາຄາກໍຕາມນີ້ແຫຼະ. ດຽວຈັກໜ້ອຍເພິ່ນສົ່ງອັນນັ້ນມາ ບິນໄມ້ປານລົມ ແລ້ວກໍນັອດ ພີ່ນ້ອງ ເຈົ້າໜ້າທີ່ ໂອເຄ ພີ່ນ້ອງເອີຍ ກໍປະມານນີ້ ພີ່ນ້ອງເນາະ ບ່າວຕູນກໍຊິໄດ້ອອກເດີນທາງໄປໃນເມືອງ ພີ່ນ້ອງ ແຕ່ວ່າເມື່ອກີ້ກໍລໍຖ້າທາງພະນັກງານຫວຽດເພິ່ນມາສົ່ງ ເພິ່ນມາສົ່ງໄມ້ ບ່າວຕູນຊິອອກໄປຊື້ນີ້ແຫຼະ ຊິອອກໄປເອົາຊອງລົມກັບໄປຊື້ຂອງກິນ ຊິຊື້ຫຍັງນ້ອງບອງ? ບໍ່ ເຮົາຊິຊື້ຫຍັງ? ຕາມໃຈເຈົ້າ ເຈົ້າຢາກຊື້ຫຍັງ? ຊື້ຫຍັງກໍໄດ້ເນາະ ໂອເຄ ໂອເຄ ຖາມຊ່າງ ຫຼືວ່າຖາມຊ່າງວ່າເພິ່ນຈະກິນຫຍັງບໍ່ເນາະ ເບິ່ງ ເບິ່ງ ຈະໄປຖາມຊ່າງເພິ່ນຈະກິນຫຍັງມື້ນີ້. Rau kơ nhoi pe yo cha kơ kơ. Hă bar. Ba ye kơ ko ba. Nu la phak ka ye. Kơ na. Tôm á. Tôm gao lao na. Mạ phiạ. Tôm phiạ. ໂອເຄ ໂອເຄ ໄປຖາມຊ່າງເພິ່ນເນາະ ຖາມຊ່າງວ່າຈະກິນຫຍັງມື້ນີ້ ກໍຄືຖາມຊ່າງວ່າຈະກິນຫຍັງ ຊິໄປອອກໄປຊື້ ພີ່ນ້ອງ ປະມານນັ້ນ ກໍບໍ່ແມ່ນວ່າແນວອື່ນ ແຕ່ບ່າວຕູນເວົ້າພາສາເມື່ອກີ້ ຖາມຊ່າງວ່າຊ່າງຢາກກິນຫຍັງ ຊິອອກໄປໃນເມືອງຊິຊື້. ນ້ອງບອງກໍເກັບສົບ ເກັບຊາກ ເກັບຢາງ ຕົວໃດມັນເປິະມັນເປື້ອນ ເພິ່ນອະນາໄມ ເກັບມ້ຽນໄວ້ບ່ອນດຽວກັນ ແລ້ວກໍຈຶ່ງຈູດ. ຄັນໂຕໜັກເລີຍກໍບໍ່ຕ້ອງຈັບກໍໄດ້ ຖົງຢາງນີ້ ຈັບເລີຍ ເປັນຈັ່ງຊີ້ ບໍ່ໄດ້ໃສ່ສົບມືຊ້ຳ. ໂອເຄ ໄປກ່ອນເດີ ໄປໃນເມືອງກ່ອນ ໄປທ່າແຕງກ່ອນ. ຮະ ມາໄວ ແຕ່ຄັນບໍ່ມີຫຍັງຕິດຄ້າງກໍຊິໄດ້ມາໄວ ກໍບໍ່ໄດ້ມີຫຍັງ ມີແຕ່ໄປຊື້ຂອງກິນ ແລ້ວກໍຊື້ຊອງລົມ. ຮະ ສຸກແດ່ ດິບແດ່ ເພາະວ່າທີມງານເພິ່ນຈະກິນບໍ່ຄືກັນນະ. ຮະ ເພິ່ນກິນ ເພິ່ນຢາກບໍ່ຄືກັນ ຕົວຢ່າງວ່າຊື້ຜັກ ມີຜູ້ໜຶ່ງບໍ່ມັກກິນຜັກນະ ແຕ່ວ່າຊິຊື້ອັນນັ້ນເລີຍ ພຸ້ນ. ອ້າຍເພິ່ນວ່າເພິ່ນບໍ່ສະບາຍນະ ຊິໄປຖາມ ຊິຊື້ຢາຫຍັງ ພີ່ນ້ອງເອີຍ. ຢາລາວມີແຕ່ໃຜເອີຍ? ຊອກດີໂຕ ຊອກດີໂຕນ ຊອກດີໂຕນ ຢາດີເຈັບທ້ອງ. ໂອເຄ ໂອເຄ ປາດກັນລົມຢູ່ເບື້ອງລຸ່ມນີ້. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ວ່າບ່າວຕູນກໍມາອັບເດດເບິ່ງຕອນເຊົ້າ ແລ້ວກໍສຳຄັນກໍບ່າວຕູນຊື້ທັງໄມ້ເຊື້ອລາກັບໄມ້ປານລົມນີ້ ພະນັກງານສົ່ງ ແຕ່ວ່າຍັງບໍ່ທັນໄດ້ຈ່າຍເທື່ອພີ່ນ້ອງ ເພາະວ່າຍັງບໍ່ທັນໄດ້ຈ່າຍເທື່ອ ເພາະວ່າເພິ່ນຍັງບໍ່ທັນໄດ້ສົ່ງບິນຂອງເພິ່ນ ດຽວເພິ່ນສົ່ງມາແລ້ວກໍບ່າວຕູນຊິຈ່າຍບາດດຽວເລີຍ ວ່າມັນທັງໝົດທັງມວນມັນຖືກເທົ່າໃດພີ່ນ້ອງ. ໄປພີ່ນ້ອງ ເຈີກັນເດີ ຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ ໄປ.